ເຄ ສະບາຍດີນ້ອງໆທຸກຄົນເນາະ. ມື້ນີ້ເລົາຊື່ຈະພານ້ອງໆທຸກຄົນໄປຮຽນພາສາຈີນ, ຮຽນຄຳສັບ ແລ້ວກະຄວາມໝາຍ ແລ້ວກະວິທີນຳໃຊ້ພ້ອມເນາະ. ເພາະວ່າຜ່ານມາເລົາຊື່ເຫັນໄດ້ວ່າ ຫຼາຍໆຄົນທີ່ວ່າຮູ້ຄຳສັບແລ້ວ ແຕ່ບໍ່ຮູ້ວິທີນຳໃຊ້ເລີຍ. ສະນັ້ນ ຄລິບວິດີໂອນີ້ ເລົາຊື່ກໍຈະມາສອນກ່ຽວກັບຄຳສັບ ພ້ອມແປຄວາມໝາຍ ແລ້ວກະວິທີນຳໃຊ້ໃຫ້ພ້ອມເນາະ. ເຊິ່ງຄລິບນີ້ເປັນ EP ທີ 1. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍ. ໂອເຄ ເຮົາມາເບິ່ງຄຳທີໜຶ່ງນຳກັນເລີຍ. ຄຳນີ້ທຸກຄົນອາດເຄີຍໄດ້ຮຽນມາກ່ອນເນາະ. ຄຳນີ້ພາສາຈີນເວົ້າວ່າ ອ້າຍ ອ້າຍ ອ້າຍ. ໂອເຄ ຄຳວ່າອ້າຍນີ້ ຄຳວ່າອ້າຍຄຳນີ້ ໃນພາສາຈີນໂດຍພື້ນຖານແລ້ວມີຄວາມໝາຍວ່າ ຮັກ ຫຼື ມັກ. ນອກຈາກນີ້ແລ້ວ ມັນຍັງມີຄວາມໝາຍຂະຫຍາຍອື່ນໆອີກ ເຊັ່ນວ່າ ການໃສ່ໃຈ ດູແລ ຫຼື ຄວາມຮັກ ຫຼື ຄວາມມັກ ຂຶ້ນກັບສະຖານະການ. ອັນນີ້ແມ່ນຄວາມໝາຍຂອງມັນ. ໂອເຄ ເຮົາມາເບິ່ງຕໍ່ ວິທີນຳໃຊ້ຂອງຄຳວ່າອ້າຍນີ້. ວິທີການນຳໃຊ້ຄຳວ່າອ້າຍຄຳນີ້ ໜຶ່ງມາ ໃຊ້ເພື່ອສະແດງຄວາມຮັກຕໍ່ຄົນ. ຕົວຢ່າງວ່າ ຕົວຢ່າງທີໜຶ່ງຕົວນີ້ 我爱你 ແປວ່າ ຂ້ອຍຮັກເຈົ້າ. 我爱你 ຂ້ອຍຮັກເຈົ້າ. ຕົວຢ່າງທີສອງ 父母爱孩子 父母爱孩子 ແປວ່າພໍ່ແມ່ຮັກລູກ. ອັນນີ້ແມ່ນໃຊ້ເພື່ອສະແດງຄວາມຮັກຕໍ່ຄົນ ຕໍ່ຄົນເຮົານີ້ແຫຼະ. ໂອເຄ ວິທີນຳໃຊ້ຕົວທີສອງແມ່ນຫຍັງ? ເຮົາມາເບິ່ງນຳກັນ. ສອງ ໃຊ້ເພື່ອສະແດງຄວາມມັກສິ່ງຂອງ ຫຼືວ່າກິດຈະກຳ. ຕົວຢ່າງ 我爱吃中国菜 我爱吃中国菜 ແປວ່າຂ້ອຍມັກກິນອາຫານຈີນ. ເວລານີ້ 爱 ຈະບໍ່ໄດ້ແປວ່າຮັກ ເວລານີ້ຈະແປວ່າມັກ. ຕົວຢ່າງທີສອງ 他爱打篮球 他爱打篮球 ແປວ່າລາວມັກຫຼິ້ນບານບ້ວງ. ລາວມັກຫຼິ້ນບານບ້ວງ. 他爱打篮球 ອັນນີ້ເປັນວິທີທີສອງ ໃຊ້ເພື່ອສະແດງຄວາມມັກສິ່ງຂອງ ອາດຈະເປັນສິ່ງຂອງ ຫຼືວ່າກິດຈະກຳຕ່າງໆ. ໂອເຄ ມາເບິ່ງວິທີໃຊ້ທີສາມ. ສາມມາ ໃຊ້ເພື່ອສະແດງການໃສ່ໃຈ ດູແລ ຫຼື ຄວາມມັກ. ໂອເຄ ມາເບິ່ງນຳກັນ. ຕົວຢ່າງ 他很爱干净 他很爱干净 ແປວ່າລາວມັກຄວາມສະອາດຫຼາຍ. ໝາຍຄວາມວ່າເປັນຄົນທີ່ວ່າມັກຄວາມສະອາດ, ລາວໃສ່ໃຈກັບຄວາມສະອາດ, ລາວມັກສະອາດ, ລາວມີຄວາມໃສ່ໃຈ ຫຼືຄວາມມັກຂອງລາວແມ່ນລາວມັກຄວາມສະອາດແບບນີ້. ໂອເຄ ຕົວທີສີ່ມາ ໃຊ້ໃນສຳນວນ ຫຼືວ່າປະໂຫຍກທີ່ມີຄວາມໝາຍເລິກເຊິ່ງ. ຕົວຢ່າງຢູ່ໃນນີ້ 爱屋及乌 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 ຢູ່ໃນນີ້ ມັນຈະເປັນສຳນວນ ມັນແປວ່າ ຮັກເຮືອນຈຶ່ງຮັກອີກາ. ໝາຍເຖິງວ່າເມື່ອຮັກໃຜແລ້ວ ກໍຮັກທຸກສິ່ງທີ່ກ່ຽວຂ້ອງກັບລາວນຳ. ຕົວນີ້ແມ່ນເປັນສຳນວນ 爱屋及乌 ຮັກເຮືອນຈຶ່ງຮັກອີກາ. ອັນນີ້ເປັນວິທີນຳໃຊ້ຂອງຄຳວ່າ 爱 ຈະມີສີ່ວິທີການນຳໃຊ້ແບບນີ້ເນາະ. ໂອເຄ ໂອເຄ ເຮົາມາເບິ່ງຄຳຕໍ່ໄປ. ຄຳທີສອງ ຄຳທີສອງນີ້ 爱好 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 ຄຳວ່າ 爱好 ນີ້ ກໍກ່ຽວຂ້ອງກັບ 爱 ແຕ່ມີຄວາມໝາຍແຕກຕ່າງກັນ. ກໍຄື 爱好 ນີ້ກະ ມັນຈະມີຄວາມກ່ຽວຂ້ອງກັບ 爱 ແຕ່ວ່າຢູ່ໃນນີ້ ຄວາມໝາຍຂອງມັນຈະມີຄວາມແຕກຕ່າງກັນ. ມາເບິ່ງນຳກັນ. 爱好 ມີຄວາມໝາຍວ່າ ວຽກອະດິເລກ ຫຼື ສິ່ງທີ່ມັກເຮັດເປັນພິເສດ ຫຼື ເຮັດໃນເວລາວ່າງກໍວ່າໄດ້ເນາະ. ຢູ່ໃນນີ້ຕົວຢ່າງ ເມື່ອມີຄົນຖາມວ່າ ເຈົ້າມີວຽກອະດິເລກຫຍັງແດ່ ຫຼືວ່າເຈົ້າມີວຽກທີ່ມັກເຮັດໃນເວລາວ່າງຫຍັງແດ່. ເວລານີ້ພວກເຮົາກໍຈະໃຊ້ຄຳນີ້ຕອບຄຳຖາມ ແຕ່ວ່າຢູ່ໃນນີ້ 老师ຈະເສີມອີກຄຳໜຶ່ງໃນເວລາຕອບຄຳຖາມອີກ. ດຽວຈັກໜ້ອຍເຮົາຈຶ່ງໄປເບິ່ງນຳກັນ. ໂອເຄ ອັນນີ້ແມ່ນຄວາມໝາຍຂອງ 爱好 ຊື່ໆ ຮະ. ໂອເຄ ເຮົາມາເບິ່ງວິທີນຳໃຊ້. ໂອເຄ ມາເບິ່ງຕົວຢ່າງການນຳໃຊ້ 爱好. ຕົວໜຶ່ງມາແມ່ນເຮົາ 爱好 ເມື່ອເປັນຄຳນາມ ເຮົາມາເບິ່ງນຳກັນ. ເວລາການນຳໃຊ້ ໜຶ່ງ 爱好 ເມື່ອເປັນຄຳນາມ. ຕົວຢ່າງ 我的爱好是画画。我的爱好是画画。 ແປວ່າ ວຽກອະດິເລກຂອງຂ້ອຍແມ່ນການແຕ້ມຮູບ ຫຼືວ່າສິ່ງທີ່ຂ້ອຍມັກເຮັດເປັນພິເສດແມ່ນການແຕ້ມຮູບ ຫຼືວ່າສິ່ງທີ່ຂ້ອຍມັກເຮັດໃນເວລາວ່າງແມ່ນການແຕ້ມຮູບ ແບບນີ້. 我的爱好是画画。 ຕໍ່ມາ ຕົວທີສອງ 爱好 ເປັນຄຳກຳໝ້າ verb ກໍໄດ້ ໝາຍເຖິງມັກເຮັດຫຍັງເປັນພິເສດ. ເວລານີ້ 爱好 ນີ້ ມັນເປັນຄຳກຳໝ້າ ໝາຍເຖິງເຮົາມັກເຮັດຫຍັງເປັນພິເສດ. ຕົວຢ່າງ 他爱好音乐。他爱好音乐 ແປວ່າລາວມັກດົນຕີ. ລາວມັກດົນຕີ ກໍຄືມັກເປັນພິເສດ. ລາວມັກດົນຕີ. ອັນນີ້ເປັນວິທີການນຳໃຊ້ 爱好 爱好. ແລ້ວເຮົາມາເບິ່ງເວລາທີ່ມີຄົນຖາມກ່ຽວກັບງານອະດິເລກຂອງເຮົາ ເຂົາຈະໃຊ້ 爱好 ຖາມເຮົາ, ແຕ່ຖ້າເຮົາບໍ່ໃຊ້ 爱好 ຕອບກັບ ເຮົາຈະໃຊ້ແບບໃດ? ໂອເຄ ມາເບິ່ງນຳກັນອີກເນາະ. ໂອເຄ ຕົວຢ່າງການຖາມຕອບກ່ຽວກັບ 爱好. ພວກນ້ອງອາດຈະເຄີຍຮຽນມາ 你的爱好是什么? ຕົວຢ່າງແນວນີ້ ຄຳຖາມ 你的爱好是什么? ວຽກອະດິເລກຂອງເຈົ້າແມ່ນຫຍັງ? 你的爱好是什么? ເວລາເຮົາຕອບ ເຮົາສາມາດຕອບວ່າ 我的爱好是什么什么 ແລ້ວຕາມດ້ວຍສິ່ງທີ່ເຮົາມັກເຮັດໃສ່ທາງຫຼັງ ແມ່ນບໍ່? ແຕ່ຢູ່ໃນນີ້ ເຮົາສາມາດຕອບໄດ້ວ່າ 我喜欢唱歌跳舞. ຂ້ອຍມັກຮ້ອງເພງ ແລ້ວກໍເຕັ້ນລຳ. ເວລານີ້ພວກນ້ອງສັງເກດດີໆວ່າ ເຮົາສາມາດນຳໃຊ້ຄຳວ່າ 喜欢 ຄຳນີ້ເປັນຄຳຕອບກໍໄດ້ຄືກັນ. ເຮົາບໍ່ຈຳເປັນຕ້ອງໃຊ້ 爱好 ສະເໝີໄປ. ບໍ່ຈຳເປັນຕ້ອງໃຊ້ 爱好 ສະເໝີໄປ. ສະນັ້ນ ເວລາເຮົາຕອບ ເຮົາສາມາດຕອບໄດ້ວ່າ 我的爱好是唱歌跳舞 ກໍໄດ້ ຫຼືວ່າເຮົາຈະຕອບວ່າ 我喜欢唱歌跳舞 ແບບນີ້ກໍໄດ້ຄືກັນ. ອັນນີ້ມັນຈະບໍ່ຜິດເລີຍ. ສະນັ້ນອັນນີ້ເປັນການໃຊ້ໃນເວລາຖາມຕອບ. ເຮົາສາມາດໃຊ້ຄຳວ່າ 喜欢 ເຂົ້າມາເປັນຄຳຕອບຂອງຄຳຖາມທີ່ໃຊ້ 爱好 ໄດ້ຄືກັນ. ໂອເຄ ແລະນີ້ກໍແມ່ນສອງຄຳເນາະ. ມື້ນີ້ເຮົາຈະຮຽນພຽງແຕ່ສອງຄຳນີ້ເທົ່ານັ້ນ ກ່ຽວກັບຄຳສັບ ຄວາມໝາຍ ແລະກະວິທີນຳໃຊ້ເນາະ. ໂອເຄ ຖ້ານ້ອງໆຄິດວ່າວິດີໂອນີ້ມີຄຸນຄ່າ ແລະໃຫ້ຄວາມຮູ້ກັບນ້ອງໆ ກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ເດີ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ ຫຼືວ່າໃນ EP ທີ 2 ເນາະ. ໂອເຄ ມື້ນີ້ 老师ຂໍລາໄປກ່ອນເນາະ. 好的，大家再见。